ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນໂທ ວົງສອນ ອິນປັນພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີສະມາຊິກສະພາບໍລິຫານບໍລິສັດ, ແຂກຈາກຄະນະປະຕິຮູບລັດວິສາຫະກິດສູນກາງພັກ, ກະຊວງປ້ອງກັນປະເທດ, ກະຊວງການເງິນ, ກະຊວງໂຍທາທິການ ແລະ ຂົນສົ່ງ, ບໍລິສັດຄູ່ຮ່ວມທຸລະກິດເຂົ້າຮ່ວມ. ສະຫາຍພົນຕີ ປະສິດ ທຽງທຳ ປະທານສະພາບໍລິຫານບໍລິສັດລັດວິສາຫະກິດລາວເດີນອາກາດ ໄດ້ໃຫ້ຮູ້ວ່າ, ຜ່ານມາຄະນະສະພາບໍລິຫານໄດ້ເອົາໃຈໃສ່ຊີ້ນຳຄຸ້ມຄອງບໍລິຫານບໍລິສັດ ໂດຍຜ່ານກອງປະຊຸມສະໄໝສາມັນ ແລະ ວິສາມັນຂອງຕົນ ເພື່ອຄົ້ນຄວ້າ ແລະ ຮັບຮອງເອົາບົດສະຫຼຸບ ແລະ ທິດທາງແຜນການປະຈຳປີ, ບົດສະຫຼຸບປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ. ບົນພື້ນຖານການນຳພາຊີ້ນຳອັນຖືກຕ້ອງຂອງສະພາບໍລິຫານ, ຍູ້ແຮງໃຫ້ບໍລິສັດດຳເນີນທຸລະກິດມີປະສິດທິພາບ. ຕະຫຼອດໄລຍະປີ 2024 ແລະ ປີ 2025 ຜ່ານມາ, ລາຍຮັບບໍລິສັດເຕີບໂຕສະເລ່ຍ 16.5 ສ່ວນຮ້ອຍຕໍ່ປີ 2024-2025, ກຳໄລເຕີບໂຕສະເລ່ຍ 10 ສ່ວນຮ້ອຍຕໍ່ປີ. ປັດຈຸບັນບໍລິສັດສາມາດເຄື່ອນໄຫວໃຫ້ບໍລິການສາຍການບິນໄປເກົ້າແຂວງ, ປັບປຸງບໍລິສັດທ່ອງທ່ຽວ, ຮ່ວມມືກັບບໍລິສັດຕ່າງປະເທດ, ບິນຮັບໃຊ້ໂຄງການອາຫານໂລກຂອງສະຫະປະຊາຊາດ ແລະ ອື່ນໆ. ໂອກາດດັ່ງກ່າວ, ທ່ານສະຫາຍ ໄພເລີດ ພົມບູລົມ ຫົວໜ້າຫ້ອງການຄະນະປະຕິຮູບລັດວິສາຫະກິດສູນກາງພັກ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານສະພາບໍລິຫານບໍລິສັດລັດວິສາຫະກິດລາວເດີນອາກາດ, ຕົກລົງແຕ່ງຕັ້ງສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ເປັນປະທານສະພາບໍລິຫານບໍລິສັດລັດວິສາຫະກິດລາວເດີນອາກາດ, ປ່ຽນແທນສະຫາຍພົນຕີ ປະສິດ ທຽງທຳ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງປ່ຽນແທນຄະນະສະພາບໍລິຫານບໍລິສັດລັດວິສາຫະກິດລາວເດີນອາກາດ. ລັດຖະມົນຕີກະຊວງການເງິນຕົກລົງແຕ່ງຕັ້ງຄະນະສະພາບໍລິຫານບໍລິສັດລັດວິສາຫະກິດລາວເດີນອາກາດ ປະກອບມີສະຫາຍ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນເປັນຮອງປະທານ, ສະຫາຍພົນຈັດຕະວາ ຄຳສຸກ ຄຳເລືອງເທບ ຫົວໜ້າຫ້ອງເສນາທິການກອງບັນຊາການທະຫານອາກາດ ແລະ ສະຫາຍ ວິໄຊ ບົວວັນ ຮອງຫົວໜ້າກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງເປັນກຳມະການ. ໃນພິທີກໍໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍພົນຕີ ປະສິດ ທຽງທຳ ແລະ ສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ເປັນປະທານສະພາບໍລິຫານບໍລິສັດລັດວິສາຫະກິດລາວເດີນອາກາດຜູ້ໃໝ່ຢ່າງເປັນທາງການ. ໂອກາດນີ້ ສະຫາຍພົນໂທ ວົງສອນ ອິນປັນພິມ ກໍໄດ້ມີຄຳເຫັນໂອ້ລົມຕໍ່ພິທີ ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະບໍລິຫານງານຊຸດເກົ່າ ທີ່ໄດ້ສຸມທຸກເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງເນັ້ນໜັກໃຫ້ຄະນະສະພາບໍລິຫານຊຸດໃໝ່ ສືບຕໍ່ປະຕິບັດໜ້າທີ່ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນສຳຄັນ, ເຮັດໃຫ້ພະນັກງານພາຍໃນບໍລິສັດກຳແໜ້ນ ແລະ ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ໜ້າທີ່ການເມືອງຂອງກອງທັບ, ສັ່ງໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນ.